ບໍ່ໄດ້ໄປດອງບໍ່? ໄປແລງກ່ອນນະ ແດດນີ້ລູກ. ໂອ້ ໂຊກໝານແລ້ວເນາະ ດີໃຈນຳ ດີໃຈນຳ. ຜູ້ຍິງຜູ້ຊາຍນີ້ ເຫັນບໍ່ ໂຊກໝານແຫຼະ ເຫັນບໍ່ ຂ້ອຍໄປຖ່າຍຄລິບ ເຂົາວ່າໂຊກໝານເດີເຈົ້າເດີ ວ່າໄດ້ເລີຍເນາະ. ສະແດງວ່າ ຈັກປີແລ້ວເຈົ້າ? ອ້າວ ເດີນທາງມາແລ້ວພີ່ນ້ອງ ຂັບລົດເປັນແລ້ວໄດ໋ນີ້ໄດ໋. ໃສ່ວ່າຂັບຊ້າ ຂັບໄວເຕີບອັນນີ້ເນາະ. ວ່າຂັບຊ້າບໍ່ແມ່ນເດ້ ຂັບຊ້ານີ້ໄດ໋ ມັກໄວໆໜຶ່ງ ຮະ. ຮະ ວ່ານັ່ງຈັກລົດເພິ່ນກໍຢ່າຖາມພະນາຕັງ ເກຍເກາະຕູດອີລິກອະນຸອະກະແວະປານະຢາຈຸຍ ນັ່ງໄລ່ເປົາຢູ່ແລະລົດເກົາອີກະ ຢູ່ແລະກູຢາຊະປາວະເຕົາມັນໄປຈຸຕະເບົາອີກດົມ ກໍໄປລິກແລ້ວລະນາ ອາຍັງໃຫ້ຫາຈຸ ເຈົ້າອະ ໂອ້ ກະແຈບໍ່ໄດ້ ອ້າວ ຄັນເຈົ້າ ກະແຈ ກະແຈ ຢູ່ກະຍັງແຕ່ລືມ ກະແຈລົດ ເອົາຂຶ້ນໄປ ດັງ ຢ່າຕະເຫີມ. ໂອ້ ສຽງຕູ້ຕຶມໆແລ້ວພີ່ນ້ອງເອີຍ ສຽງຕູ້ບາດໃຈ. ມາງານດອງແລ້ວນະເນາະ. ແລ້ວກໍໄປດອງແລ້ວເຈົ້າເນາະ. ແລງກ່ອນຄ່ອຍໄປ ຕອນແລງບໍ່? ທັນມາລະ. ຍັງບໍ່ທັນມາຢູ່ບໍ່? ຍັງອະ. ໂອ້ 3-4 ໂມງ 3-4 ໂມງພຸ້ນແຫຼະເນາະ. ອັນນີ້ກໍມາງານດອງບໍ່? ມາຫຼິ້ນຊື່ໆເນາະ. ເຄີຍ ອັນນີ້ກໍເອື້ອຍຮຽນນັ້ນນະ. ຮູ້ແລ້ວ ໄປກ່ຽວເຂົ້າຊ່ວຍເພິ່ນເທື່ອໜຶ່ງປີກາຍນີ້. ໄປນຳແມ່ເຈົ້າ ແລ້ວກັບອາລິດນີ້ແຫຼະ ຮອດພຸ້ນເລີຍ ຮອດບ້ານຜາ ແມ່ນຫຍັງວະ ໜອງກະປາດເນາະ. ຢູ່ໜອງກະປາດ ໄປໄດ້ເຂົ້າໄດ້ຫຼາຍບໍ່? ໄດ້ຫຼາຍ ພໍກິນ. ໄດ້ພໍກິນເນາະ. ໄດ້ພໍຢູ່ໄດ້ພໍກິນເພິ່ນວ່າ. ມາຮອດເຮືອນຮອດຊານແລ້ວບັດນີ້ ເອົາ ຂໍອະນຸຍາດບາດຄຳ. ພໍ່ເພິ່ນເຮັດຫຍັງໄວ້ຢູ່ລຸ່ມວະ? ເຮັດໝອກລົດໄຖ ໝອກລົດໄຖບໍ່? ໂອ້ ໄປເບິ່ງເພິ່ນກ່ອນ. ໝອກລົດໄຖໃໝ່. ໂອ້ໂຫ ລ້າງ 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 ລ້າງໝອກລົດໄຖ. ໄປເບິ່ງພໍ່ເພິ່ນກ່ອນ. ໂອ້ ກະດຽວເຮັດອີ່ສັງແປັກໆໆໆຜູ້ດຽວນີ້ເນາະ. ເຮັດອີ່ສັງ ຖາງໄມ້ອ້ອຍໄຟບໍ່? ໂອ້ ເຮັດໝອກລົດໄຖໃໝ່. ນີ້ ໄມ້ອີ່ສັງອັນນີ້ ໄມ້ດູ່ເດ້ນີ້ເນາະ ແມ່ນບໍ່? ໄມ້ຂີ້ຊີ ໄມ້ຂີ້ຊີ ໄມ້ອີ່ຫຍັງ ໄມ້ຂີ້ຊີ ບໍ່ຮູ້ຄືກັນນະນີ້ນະ. ອໍ ນ້ອງໄມ້ຍາງເດ້. ນ້ອງໄມ້ຍາງບໍ່? ໂອ້ ແດງແນວນີ້ເນາະ. ຄັກຢູ່ເດ້ນີ້ເດ້. ຄັກ ໜັກ ໜັກບໍ່? ເຮັດເອງເລີຍເນາະນີ້ເນາະ. ບໍ່ໄດ້ໄປດອງບໍ່? ໄປແລງກ່ອນນະ ແດດນີ້ລູກ. ຄ່ຳໆພຸ້ນແຫຼະເນາະ. ເຂົາຍັງມາແຕ່ພຸ້ນ ຖ້າເຂົາມາພຸ້ນເນາະ. ຈັ່ງໄດ້ເດີນທາງໄປ. ໂດຍ ອັນນີ້ກຳລັງເຮັດວຽກຢູ່ເຮືອນນີ້ເດ້ ພໍ່ເພິ່ນໄດ໋. ພໍ່ລະແມ່ນບໍ່ໄດ້ໄປເຮັດໄຮ່ເຮັດສວນເນາະ. ບໍ່ລູກເອີຍ. ອັນສວນມັນນີ້ລະແມ່ນບໍ່ໄດ້ເຮັດເລີຍແມ່ນບໍ່ເຈົ້າ? ເຮັດແລ້ວນັ້ນກໍເຮັດແຫຼະ. ໂອ້ ມັນແລ້ວວຽກຢູ່ກ່ອນ. ແຕ່ເຈົ້າຍັງຄາອັນນີ້ຢູ່. ຄານີ້. ປົກກະຕິກໍໄປນຳເຂົາຄືກັນບໍ່? ໄປເນາະ. ໄປ ໂອ້ຍ ເຮົາແຮ່ງນຳພາເຂົາໂອ້ຍ. ນຳພາເຮັດສວນ ຫັກໝອກສວນມັນນັ້ນແຫຼະເນາະ. ແຕ່ວ່າໄຮ່ກໍແມ່ນເຈົ້າແລ້ວເນາະ ປີນີ້ນຳພາເນາະ. ພໍ່ເພິ່ນນີ້ໄດ໋ ນຳພາຖາງໄຮ່ຖາງສວນ ປີນີ້ກໍຖືວ່າອັນນັ້ນໂລດ ຖາກໂລດເຈົ້ານັ້ນ ຖາກໄປໂລດ ຄ່ອຍລົມໄປນຳ ເຈົ້ານາຍເຈົ້າບໍ່ແລ້ວວຽກເຈົ້າ ຫຍັບໄປອີກເຈົ້ານັ້ນ ຫຍັບໄປຈັກໜ້ອຍ. ໂອເຄ. ໂອ້ ອັນນີ້ແມ່ນອີ່ສັງເດ້ ຄານລົດບໍ່ ຫຼືວ່າອີ່ສັງ ຄານລົດບໍ່? ຄານລົດມັນ. ເອົາປູ ເປັນປູເດ້. ໂອ້ ຕົວປູບໍ່ນີ້ຫະ? ເອົາປູໃສ່ແລ້ວແປະ. ປູໃສ່ນີ້ເລີຍຫັ້ນນະ. ກະຊິໂອເຄຢູ່ດອກ ເພາະວ່າໄມ້ມັນແຂງຢູ່ເນາະ. ລຸ້ນນີ້ແບບບໍ່ໄດ້ມີກົບມີຫຍັງໄດ້ ຖາກເອົາເລີຍເດ້ພີ່ນ້ອງເອີຍ. ເອົາພ້ານັ້ນແຫຼະເຮັດກົບ ຖາກປອກໆໆໆເອົາ ເຮັດຄາລົດໄຖ. ໂອ້ ຊິເຮັດສອງຄັນເລີຍບໍ່? ໂຕນັ້ນຕິດບໍ່ໄດ້ເລີຍບໍ່ຄັນນັ້ນ? ແປງກ່ອນນະລູກເອີຍ. ຕ້ອງໄດ້ແປງເນາະ. ຟ້າວນຳຈາກອັນກົ້ນມັນນັ້ນແຫຼະເນາະ ຈັ່ງໄປດາວໃໝ່ນີ້ເນາະ. ກົ້ນມັນຍາດດຽວນີ້ຍາກບໍ່ໄດ້. ເວັດຊິເດືອນ 5 ເດ້ ຮອດເດືອນ 6 ກໍຄ່ອຍຢາແລ້ວກໍມາລູກເອີຍ. ຄ່ອຍຢາແລ້ວກໍບໍ່ມີເງິນເດ້ເນາະ. ມີເງິນ. ເຂົາບອກຊື້ມັນແລ້ວກໍລຽບຮ້ອຍນີ້ເນາະ. ລຽບຮ້ອຍ. ນີ້ພໍ່ເພິ່ນກໍເລີຍອັນເຮັດອັນນີ້ໄວ້ ເພື່ອຊິເອົາສອງຄັນເລີຍ ແປງບາຍສອງຄັນເລີຍເພິ່ນວ່າ ດາວລະຄັນໜຶ່ງເປັນສອງຄັນ. ນີ້ແຫຼະ ໄຄແຕ່ວ່າເຮືອນເພິ່ນຫຼາຍຄົນເຮັດຊ່ວຍກັນ ທັງລູກຊາຍ ລູກສະໃພ້ເນາະ. ເຮັດຊ່ວຍກັນຫຼາຍຄົນອີ່ຫຼີເດ້. ໂຕນີ້ງາມບໍ່ງາມຕາມມັນເນາະ. ຕາມມັນນະ ໂຕນີ້ນະ. ເຮົາເຮັດຢູ່ທາງພື້ນພຸ້ນເນາະ. ເອີ ທາງພື້ນນະ ຖ້າໃຫ້ມັນເບົາໆໄດ້ລູກ. ຍໍໄມ້ນີ້ໜັກ ງ່າຍໄມ້ ມັນໜັກຢູ່ນະ ຄານມັນຫັກອີກເນາະ. ນີ້ ເອົາ ຂອບໃຈພໍ່. ໄປເບິ່ງທາງນີ້ກ່ອນ ນີ້ພີ່ນ້ອງ ອັນນີ້ລົດໄຖໃໝ່ເພິ່ນແລ້ວບໍ່ນີ້? ໄປຂາຍມາລຽບຮ້ອຍແລ້ວເນາະ ໄປຂາຍມັນ ອາໄສນີ້ແຫຼະເນາະ ຊາວບ້ານໃນຊົນນະບົດເພິ່ນກໍໄດ້ອາໄສລົດໄຖນີ້ໄດ໋ ລົດຕອກໆນີ້ໄດ໋ ເປັນບ່ອນແກ່ບ່ອນເຮັດເນາະ ຍານພາຫະນະນຳໃຊ້ທີ່ຂາດບໍ່ໄດ້. ນີ້ຄັນນີ້ແຫຼະ ເພິ່ນວ່າມັນເພ ເພາະວ່າສົງໄສມັນເກົ່າເນາະ ຫຼາຍຟ້າຫຼາຍປີໄປແລ້ວກໍມັນເກົ່າ ເກົ່າແລ້ວກໍເພິ່ນກໍໄດ້ດາວຄັນໃໝ່ຄັນນັ້ນເນາະ ດາວຄັນໃໝ່ເລີຍ. ນີ້ຄັນນີ້ກໍຖືວ່າຍັງຕ້ອງໄປແປງກ່ອນຈຶ່ງສາມາດໃຊ້ງານໄດ້. ໂອ້ ໂຮງສີນີ້ ຕັ້ງແຕ່ຊື້ໃຫ້ຍັງຄືເກົ່າຢູ່ເນາະ ຍັງໃຊ້ງານໄດ້ຄືເກົ່າ. ນີ້ແຫຼະເພິ່ນຊິແມ່ນເຮັດເຮືອນໂຕນີ້ແຫຼະ ນີ້ໆໆ ອັນນີ້ເພິ່ນເຮັດເຮືອນລົດໄຖພີ່ນ້ອງເອີຍ. ເອົາໃສ່ເຫຼັກຕະປູ 10 ບໍ່ ເຫຼັກຕະປູ 12 ຕອກຈິກເອົາເລີຍໄດ໋ນີ້ນະ ນີ້ພໍ່ເພິ່ນ. ໂອ້ ນີ້ຕີນກໍຍັງໃໝ່ໆຢູ່ເລີຍນີ້. ໂອ້ ສົງໄສຊື້ໃໝ່ພີ່ນ້ອງເອີຍ ບ່ອນຕີນທາງຫຼັງນີ້ເນາະ. ນີ້ ມອກທາງໜ້າຄານນີ້ກໍຊື້ໃໝ່ຢູ່ເດ້ນີ້ໄດ໋. ໂອ້ ພໍ່ເພິ່ນເປັນຊ່າງເນາະ ເຮັດເອງເລີຍນີ້. ອັນນີ້ກໍຊື້ໃໝ່ມາຈອດເຮັດເອງ. ໄຄຢູ່ດອກ ພໍ່ເພິ່ນເປັນຊ່າງເປັນຫຍັງເນາະ ກໍຖືວ່າບໍ່ໄດ້ເປືອງງົບເປືອງເງິນຫຼາຍ ມີແຕ່ເຮົາເລື່ອຍໄມ້ເລື່ອຍຕອກເອງເຮັດເອງ ໝົດທຸກຢ່າງເລີຍນະ. ເຮັດເປັນຄານລົດຄືຄັນນັ້ນ ກໍເປັນສອງຄັນແຮ່ງສະບາຍແລ້ວບັດນີ້ ເຮືອນນ້ອງສາວເພິ່ນນີ້ເນາະ. ຜູ້ຂັບຜູ້ຫຍັງກະພໍມີຢູ່ເນາະ. ແຕ່ກ່ອນເຮືອນເພິ່ນນີ້ມີອັນນີ້ໄດ໋ ລົດປັ່ນເຂົ້າໄດ໋ ແຕ່ປັດຈຸບັນນີ້ກໍຖືວ່າເພແລ້ວພີ່ນ້ອງ ນຳໃຊ້ງານບໍ່ໄດ້ແລ້ວນີ້. ນີ້ລົດໄຖ ຄືຊິແມ່ນລົດຄັນແລກຂອງເພິ່ນແລ້ວນີ້ ເຫຼືອແຕ່ໂຄງຮ່າງເນາະ ຕິດຊັ່ງກິໂລຂາຍຊະ ໂຕນີ້ມັນນຳໃຊ້ບໍ່ໄດ້ແລ້ວ. ນີ້ແຫຼະຄືເຮືອນນ້ອງອາລິດເພິ່ນເນາະ ມີໂຮງຊອກໂຮງສີຮຽບຮ້ອຍ. ອັນນີ້ເປັນຄອກລົດ ເພິ່ນໄວ້ລົດລາງຍານພາຫະນະ ເພິ່ນກໍມາໄວ້ຢູ່ໃນນີ້. ນີ້ສະດວກສະບາຍ ບໍ່ຊັ້ນຢ້ານຄົນລັກເດ້. ໂອ້ ເຮັດເອງເນາະ ເຈົ້າເຮັດເປັນເນາະ. ເອີ ເຮັດໂຮງເອງເລີຍ ເຮັດເຮືອນລົດໄຖເອງກໍເປັນເນາະ. ເປັນ ເຮົາເຮັດໝົດແຫຼະນີ້. ເອີ ສອງຄັນນີ້ເຈົ້າເຮັດເອງໝົດເລີຍ. ອັນຕີນທາງຫຼັງສອງຕີນນະ ເຈົ້າຊື້ໃໝ່ບໍ່? ຊື້ໃໝ່ ຮັບເອົານັ້ນນະ. ເອີ ດາວເອົານຳຈີນໂລດ. ດາວນຳຈີນ. ເອີ ເອົາສຳມະໂນຄົວໃຫ້ເຂົາ. ສຳມະໂນຄົວໃຫ້. ເທົ່າໃດສອງຕີນນະ? ເອົາໝົດລົດນັ້ນເລີຍ 36 ລ້ານ. ໂອ້ ໝົດລົດນັ້ນເລີຍ. ທໍ່ແຕ່ວ່າເຮືອນມອກນະ ເຮົາມາເຮັດເອງ. ເອີ ເຮັດເອງ. ເຮືອນລົດນະເນາະ. ເອີ ແຕ່ວ່າຕີນແມ່ນຫຍັງນະ ເຂົາໃຫ້ຄົບໝົດເລີຍ. ເອີ 36 ລ້ານ. ຢູ່ໃສເຈົ້າໄປຊື້? ຢູ່ວິລະພຸ້ນ ດາວເອົາເລີຍ. ໂອ້ ຂອງວິລະ. ເອີ ຫວຽດຈີນວິລະ. ເອີ ດາວເອົາ. ດາວເອົາ. ເຄິ່ງໜຶ່ງໃຫ້ເຂົາ ຍັງເຄິ່ງໜຶ່ງ. ໂອ້ ໂທດເຂົາກ່ອນເທົ່າໃດ? 20 ລ້ານ. ຍັງ 16. ເອີ ຍັງ 16 ລ້ານພີ່ນ້ອງເນາະ 16 ລ້ານກີບ ບໍ່ແມ່ນ 16 ລ້ານບາດເດີ. ເພິ່ນຖອກກ່ອນ 20 ລ້ານເນາະ 20 ລ້ານກໍໜ້າຈະປະມານ 30,000 ກວ່າບາດເນາະ ແລ້ວກໍຍັງອີກ 16 ລ້ານ ກໍປະມານ 20,000 ປາຍພີ່ນ້ອງເນາະ. ລົດ ລາຄາລົດໄຖກໍໜ້າຈະປະມານ 50,000 ປາຍ 60,000 ນີ້ແຫຼະ ຖ້າເປັນເງິນໄທນະ ປະມານນີ້ພີ່ນ້ອງເອີຍ. ອັນນີ້ແຫຼະຄືວຽກພໍ່ເພິ່ນເນາະ ຫຼາຍຄົນອາດຊິວ່າບໍ່ເຫັນພໍ່ເພິ່ນໄປເຮັດວຽກເຮັດງານເນາະ ເພິ່ນຄາເຮັດມອກລົດໄຖ. ປົກກະຕິກໍເພິ່ນນີ້ແຫຼະນຳພາໄປກົ່ນມັນແກ່ມັນກໍໄດ້ ແຕ່ວ່າຕອນນີ້ເພິ່ນເຮັດລົດໄຖແລ້ວກ່ອນ ສອງຄັນມັນຈັ່ງໄວເພິ່ນວ່າ. ໂດຍ ແກ່ຂຶ້ນບາດດຽວບາດດຽວເລີຍ ແລ້ວກໍຂົນມາເນາະ. ນີ້ລະ ອັນນີ້ຄືເຮົາຢູ່ທາງຫຼັງເຮືອນຂອງພໍ່ເພິ່ນ. ອັນນີ້ຄືເຮືອນຄົວ ປຸກເຮືອນຄົວກາຍເປັນເຮືອນນອນນ້ອງອາລິດເພິ່ນຫຼັງນີ້ເນາະ. ພໍ່ຄືບໍ່ເຈາະປ່ອງປະຕູໃຫ້ອາລິດ? ຮະ? ຕາມມັນ ຕາມມັນ. ໄດ້ເສຍດາຍໄມ້ບໍ່? ໂອ້ຍ ເສຍດາຍໄມ້ນະລູກ. ບໍ່ຮ້ອນບໍ່? ຕາມມັນນະ ບໍ່ຮ້ອນ ບໍ່ຮ້ອນກໍໄດ້ໄມ້ເລີຍ ໄມ້ເລີຍລູກ. ກໍເສຍດາຍໄມ້ອີກເນາະ. ຢາກເຮັດປ່ອງຢ້ຽມໃຫ້ຕອນນັ້ນ ເສຍດາຍໄມ້ ບໍ່ເຮັດ ພໍ່ເພິ່ນວ່າເອົາແນວນີ້ເລີຍ ເພິ່ນວ່າຄັກແລ້ວ ເພິ່ນວ່າ ເພື່ອຈະໄດ້ສ່ຳນີ້ເນາະພໍ່ເນາະ. ໂດຍ ບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍນີ້ ເພື່ອຈະໄດ້ສ່ຳນີ້ເນາະ ບໍ່ແມ່ນຂອງງ່າຍໆ ຖືວ່າສຳເລັດ. ອັນນີ້ແມ່ນຄົນອື່ນບໍ່ມາຕຳຢູ່ນີ້? ຕຳຕະຫຼອດເນາະ. ເອີ ນີ້ພີ່ນ້ອງ ຄົນໃນບ້ານກໍມາຕຳຕະຫຼອດນີ້ ໃຊ້ບໍລິການຕະຫຼອດໄດ໋ນີ້ໄດ໋. ບ່ອນຕຳເຂົ້າຕຳນ້ຳເນາະ. ອັນນັ້ນຫ້ອງນ້ຳເພິ່ນຄືຊິໃຊ້ງານບໍ່ໄດ້ລະ ຫ້ອງນ້ຳນະ ເປ່ເພໝົດລະ. ຫ້ອງນ້ຳສາທາລະນະພຸ້ນແຫຼະ ແລ່ນເຂົ້າປ່າພຸ້ນແຫຼະ ປູກທາງດ້ານຫຼັງບ້ານພຸ້ນແຫຼະ. ນີ້ເລົ້າເຂົ້າເນາະ ເລົ້າເຂົ້າຂອງນ້ອງສາວເພິ່ນ ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ. ເອີຍ ຈະເອ ເອີຍ ລູກບໍ່ນີ້ຫາ ແມ່ນບໍ່? ໂອ້ ໂຊກໝານແລ້ວເນາະ ດີໃຈນຳ ດີໃຈນຳ. ຜູ້ຍິງຜູ້ຊາຍນີ້? ຜູ້ຍິງ ນີ້ ໄດ້ຄ່າດອງແລ້ວເດ້ນີ້ເນາະ. ນາງວິສັງອັນນີ້ຫາ? ນາງຈິນ ນາງຈິນ ໂອ້ ຈິນຕະລາພູນແລບ. ໂອ້ ຢູ່ໃນນີ້ບໍ່? ເອົາ ເອົາໄປ. ວ້າ ຈັກເດືອນແລ້ວ ຈັກປີແລ້ວນີ້? 8 ເດືອນ. ໂອ້ຍ ໃຫຍ່ສູງເດີອີນາງເດີ ນາງຈິນຕະລາພູນແລບບໍ່? ເຮີ້ຍ ນ້ຳຕາກາມໜ່ວຍເຢີຍ. ໄດ້ຫຼານແລ້ວ ບັດນີ້ເອົາກັນຈັກປີຈັ່ງໄດ້ນະ? ຮອດ 5 ປີ 6 ປີເນາະ. ອັນນີ້ ຕອນຂ້ອຍໄປນັ້ນຖືພາແລ້ວບໍ່? ຕອນຂ້ອຍໄປກ່ຽວເຂົ້ານັ້ນ ຍັງ ຍັງບໍ່? ຖືພານຳວ່າ ຍັງບໍ່? ເອີດບໍ່? ຍັງເນາະ. ກໍວ່າຢູ່ຕອນນັ້ນລາວຍັງເຮັດວຽກຫາທັນຢູ່. ເຫັນບໍ່ ໂຊກໝານແຫຼະ ເຫັນບໍ່ ຂ້ອຍໄປຖ່າຍຄລິບ ເຂົາວ່າໂຊກໝານເດີເຈົ້າເດີ ວ່າໄດ້ເລີຍເນາະ ເນາະ. ເອີ ໂພະເມະເຈົ້າເນາະ ເອົາກັນ 6 ປີເນາະ ຈັ່ງໄດ້ເນາະ ຈະໄດ້ລູກໄດ້ເຕົ້າເນາະ. ຈິນຕະຫຼາ ນາງຈິນຕະຫຼາ. ອັນນີ້ໃຜຕັ້ງໃຫ້ນີ້ ແມ່ບໍ່ ຫຼືພໍ່ຕັ້ງໃຫ້? ພໍ່ຕັ້ງເນາະ. ໂອ້ ມັກສາວນັກຮ້ອງໄດ໋ເພິ່ນນີ້ໄດ໋. ມັກສາວນັກຮ້ອງ ຕັ້ງຊື່ນາງຈິນຕະຫຼາອີກ. ຕັ້ງມາຢາມບໍ່ນີ້ ມາຢາມຄອບຄົວບໍ່? ມາຊັກເປັນມຶນ. ໂອ້ ເປັນມຶນ. ຜູ້ໃດເປັນມຶນ? ເປັນມຶນ ມຶນໝົດ. ເປັນມຶນຕີນມຶນມື ເປັນລ້ອຍເປັນມຶນເນາະ ເປັນຈັງ ກໍເລີຍມາສັກ. ນີ້ພີ່ນ້ອງເອີຍ ອັນນີ້ແມ່ນນາງຕິກເນາະ ຊື່ແມ່ນບໍ່? ເປັນເອື້ອຍຂອງອາລິດເນາະ. ຕິກກັບລິດເນາະ. ແມ່ນຈະບໍ່ຫົວກະຈັງຄັກແທ້ນະ. ເບິ່ງດູ ເບິ່ງດູ ເບິ່ງໜ້າດູ ເບິ່ງໜ້າ ໜ້າເຈົ້າກໍເບິ່ງ. ຄືກັນເລີຍພີ່ນ້ອງເອີຍ. ໄດ້ຫຼານແລ້ວ ໄດ້ໄປຫຼິ້ນນຳຫຼານຢູ່ບໍ່? ໄປດຸຢູ່ບໍ່ອາລິດ? ບໍ່ ບໍ່ໄດ້ໄປເລີຍ. ເປັນຫຍັງຄືບໍ່ໄປຢາມຫຼານແດ່? ບິນມັນ ຂາວເນາະ ລູກເຈົ້າເນາະ ໄດ້ເຈົ້າເນາະ ຄົນຂາວ ຂາວນ້ອຍໃຫຍ່ກໍດຳຄືກັນ. ກໍຕາມຮັກສາ ຮັກສາກໍຂາວເນາະ. ຂາວແປະອັນນີ້ເດັກໆ ເຂົາເປັນລູກຈີນ. ເຂົາເວົ້າຄົນດອນບໍ່? ເບິ່ງລະໃຫຍ່ໄປຢູ່ຊັກປາມີ. ໂອ້ ຂາວ ງາມເນາະ ເຮັດສວຍໆເວີຍ ແກ້ມອຸລຸມອຸລຸມຢູ່. ນີ້ແຫຼະ ອັນນີ້ຄືຄອບຄົວຂອງນ້ອງອາລິດເພິ່ນເນາະ. ແພງຢູ່ບໍ່ຫຼານນີ້ ອາລິດ? ຮະ ເຈົ້າກໍແພງບໍ່? ໂອ້ຍ ເອົາ ເອົາ ຄືຕາດັງນີ້ ມັນວ່າຖາມມັນມີຮູ້ນີ້. ເອົາ ຖາມວ່າແພງຢູ່ບໍ່ຫຼານນັ້ນ? ແພງເອີຍເນາະ. ເອົາ ຫອມມຶງດູ ຫອມແຫຼະ ຫອມໄດ້ໄໝ? ຫອມຫຼານນັ້ນ. ໂອ້ຍ ບໍ່ເອົາ ບໍ່ເອົາອະ. ເຈົ້າລ້ຽງຫຼານເຈົ້ານະສ່ຳນີ້ບໍ່ ຫຼືວ່າໃຫຍ່ກວ່ານີ້? ລ້ຽງລູກກັນອ້າຍເຈົ້ານະ ສ່ຳໃດເອີຍ ສ່ຳນີ້ເລີຍ. ໂອ້ ເກັ່ງເນາະ ບໍ່ທັນມີຜົວໄປລ້ຽງລູກໄດ້ແຫຼະ ລ້ຽງລູກລ້ຽງຫຼານໄດ້ແຫຼະ ສະບາຍບັດເອົາຜົວເນາະ. ກຳລັງເປັນຕາຊັງພີ່ນ້ອງ 8 ເດືອນ ເອົາ ຮູ້ຈັກໝົດແລ້ວ ພາລູກຂີ່ລົດຈັກນັ້ນແຫຼະມາ. ໂອ້ຍເນາະ ຕາກແດດມຽງໆເນາະ ບໍ່ອາຍເນາະ ບໍ່ແມ່ນບໍ່ອາຍຊະເນາະ ເອີຍເນາະ ເນາະ ເອີຍເນາະ. ບໍ່ໄດ້ຂີ້ໄຫ້ບໍ່ກາງຄືນນະ? ບໍ່ໄດ້ຂີ້ແອບບໍ່? ໂອ້ ຂີ້ໄຫ້ກໍໄຂ້ແລ້ວ ກິນນົມແມ່ບໍ່? ໂອ້ ແຂງແຮງເດີ ກິນນົມແມ່ເດີ ດີແລ້ວ ຄັກແທ້ໃຫ້ກິນນົມ ກິນນົມແມ່ ມັນຈັ່ງພູມຕ້ານທານມັນຈັ່ງຫຼາຍ ຈັ່ງສູງ. ຄັນກິນນົມຝຸ່ນນົມຫຍັງແລ້ວມັນຢາກມຶນໜ້ອຍໜຶ່ງ. ແລ້ວເພິ່ນຈະກິນເຂົ້າບໍ່? ມັນຈະກິນເຂົ້າ. ເອົາ ຈ້າ ຈ້າ ແມ່ນຫຍັງກະໂຕກບຸນລຸນໃດນະ ເຮັດແບບໃດນະ? ກະໂຕກມັນຂີ້ຄ້ານຢູ່ລ້າງ. ໂອ້ ຄວ່ຳເອົາ ຄັກເວີຍນີ້ ມາຕັບໂດຍກັນບໍ່? ອາເກົາ ນາຍອາເກົາກະໂຕກ ກະໂຕກເພິ່ນເຮັດຄັກເນາະ. ໃຫ້ມັນກິນໂລດນະ. ເອີ ຕີເພິ່ນແລ້ວເພິ່ນຢາກເຂົ້າເນາະ. ກິນເຂົ້າປຸ້ນ ຢູ່ພຸ້ນເດ້ ຍັງມີຖົງໜຶ່ງນະ ຕຳປາເນື້ອກິນແຫຼະ. ບໍ່ເປັນກິນ ຄະລາມ ຄະລາມອີກ. ສັກກະຄະລາມ. ເອີ ແນວນັ້ນບໍ່? ເອົາ ບໍ່ໃສ່ສົ້ມກໍກິນບໍ່ໄດ້. ກິນບໍ່ໄດ້ສົ້ມນະເບີ. ເອົາ ກໍບໍ່ໄດ້ສົ້ມນະ ອັນນັ້ນ ເຮົາຕຳບໍ່ໄດ້ໃສ່ໝາກນາວ ບໍ່ກ່ຽວອີກ. ມັນມີແຊບເອີຍ ຄັນມີໃສ່ໝາກນາວມັນເລີຍ. ກະທຽມມີ ກະທຽມ ກໍຕຳກິນແຫຼະ. ຫາກປາແດກໃສ່ໄດ້ບໍ່ ປາແດກ? ມັນບໍ່ກິນປາແດກນັ້ນນີ້. ແນວນັ້ນອີກ. ຢາກໃຫ້ກິນກໍໄດ້ງານອີ່ຫຼີ. ອາຍຸລື່ນກັນຈັກປີນີ້ ສອງຄົນນີ້? ຜູ້ນີ້ຈັກປີ? ເອີ ໂຕນີ້ລື່ນນະ. ໂຕນີ້ໄດ້ ໄດ້ເອີຍ. ເອີ ແລ້ວຈັ່ງໄດ້ຜູ້ນີ້. ເອີ ແລ້ວຈັ່ງໄດ້ໂຕນີ້ ໂຕນີ້ກໍ ແລ້ວໂຕນີ້ ໄດ້ລູກທີເຫັນ. ເອີ ສະແດງວ່າ ຈັກປີແລ້ວເຈົ້າ? ຈັກ. ຂະມັງແລ້ວນີ້. ອ້າວ ຈັກກໍບໍ່ໄດ້ຈັກ. ເອົາແລ້ວ ບັດເຮັດໄດ້ ຊິໄປຝາກລູກຝາກຫຍັງ ເຂົາຖາມບໍ່ຖາມບໍ່? ອ້າວ ກໍເວົ້າກັນ ເວົ້າກໍເວົ້າ. ເວົ້າແນວໃດ? ເວົ້າງົມໆບໍ່? ຮະ? ປະມານ 18 19 ນີ້. 18 18 ນີ້ແຫຼະ ອັນນີ້ກໍວ່າ 18 ແລ້ວ ໄປຊິຍັງ ນີ້ຍັງ 18 ຢູ່. ລະດັບ 20 ພຸ້ນເນາະ ຊ່ຳນີ້ 20 ປາຍແລ້ວນີ້ ອາລິດກໍຍັງ 18 19 ແລ້ວ. ເອີ ຜູ້ນີ້ບໍ່? ເອີ ເອີ ລະດັບ 20 20 ປາຍແລ້ວເນາະ. ປີ 2015 ນີ້ ປີນັ້ນນະມັນເກີດໄດ໋. ແນ່ ປີ 2015 ອັນນີ້ກໍ 2025 ແຫຼະ 20 ປີແລ້ວເຈົ້າ. ອັນນີ້ 20 ປີ ອັນນີ້ກໍຕ້ອງ 20 ແຫຼະນີ້. ແມ່ນແຫຼະເນາະ 19 ແຫຼະ ຮະ ໄປວັບ. ປີນັ້ນນະມັນເກີດນະ. ເອີ 20 ປີ ອາລິດກໍ 19 ອາລິດເອີຍ ອາລິດ 19 ປີແລ້ວ. ເຈົ້າຮູ້ຈັກຂ້ອຍບໍ່? ເຈົ້າລຶ້ງບໍ່? ຂ້ອຍໄປກ່ຽວເຂົ້າຊ່ວຍແມ່ເຈົ້າຕັ້ງແຕ່ຜູ້ ຊ່ວຍແມ່ຊ່ວຍພໍ່ເຈົ້າເລີຍ ຕັ້ງແຕ່ເຈົ້າຍັງເປັນລົມເປັນແລງພຸ້ນ. ບໍ່ ນ້ອງຕອມບ່ວງບໍ່ໄດ້.